ເອົາຜູ້ບ່າວໄທມາຝາກແດ່ເດີພໍ່ລຸງ. ຮັລໂຫຼ ຮັລໂຫຼ ພໍ່ລຸງ. ລະຫວ່າງຜູ້ສາວລາວກັບຜູ້ສາວຂະເໝນນະ ພໍ່ລຸງມັກໃຜ? ພໍ່ລຸງມັກຜູ້ສາວລາວ ຫຼື ຜູ້ສາວຂະເໝນ? ພໍ່ລຸງລອງເລືອກມາເບິ່ງ. ສາວລາວນະ ເຖິງຈະຂີ້ລ້າຍ ບໍ່ງາມ ແຕ່ຈິງໃຈ ນິໄສດີ ຮັກດຽວໃຈດຽວເດ້. ພໍ່ລຸງຄິດເບິ່ງດີໆເດີ ຊິເລືອກສາວລາວ ຫຼື ສາວຂະເໝນນະ ລອງຄອມເມັນມາ. ແມ່ຮ້າງລູກຕິດກໍມີ ຖ້າພໍ່ລຸງບໍ່ຕິນະ. ສາວລາວນີ້ບອກໄດ້ເລີຍນະ ໜ້າຮັກ ຮູ້ຈັກຄວາມ ພໍ່ລຸງບອກຫຍັງນີ້ເຮັດໄດ້ເບິດທຸກຢ່າງ. ຫຼືວ່າພໍ່ລຸງຊິຢາກໄດ້ລູກຈັກຄົນ ສາວລາວກໍຈັດໃຫ້ພໍ່ລຸງໄດ້. ຂໍແຕ່ພໍ່ລຸງບໍ່ຕິ ຂໍແຕ່ພໍ່ລຸງເລືອກຜູ້ສາວລາວເນາະ. ເປັນຈັ່ງໃດ ເລືອກຖືກຢູ່ບໍ່? ອີ່ຫຼ້າເວົ້າຫຍອກຊື່ໆເດີ ມັກຜູ້ໃດກໍບອກມາເນາະ. ນີ້ລະ ຊີວິດຜູ້ສາວລາວກະຢູ່ຊົນນະບົດ ຢູ່ບ້ານນອກ ຢູ່ປ່າ ຢູ່ເຂົາແບບນີ້. ນີ້ ພໍ່ລຸງຮັບໄດ້ຢູ່ບໍ່? ບໍ່ໄດ້ກິນຫຼູຢູ່ແພງ ບໍ່ໄດ້ມີຫ້ອງແອນອນເດ້ ກໍຢູ່ຕາມທຳມະຊາດແບບນີ້ລະ. ນີ້ ເຫັນບໍ່? ແນມໄປຂ້າງໆນະ ກະແມ່ນ້ຳຂອງ. ພໍ່ລຸງຝັ່ງນັ້ນຄິດຮອດຜູ້ສາວຝັ່ງລາວບໍ່? ຂ້າມມານີ້ນະພໍ່ລຸງ ໃກ້ໆບ້ານອີ່ຫຼ້ານີ້ ນີ້ໆ ແນມເຫັນບໍ່? ຝັ່ງນັ້ນເດ້ນະ ເປັນຝັ່ງໄທນະ. ເຖິງອີ່ຫຼ້າຈະຢູ່ຝັ່ງລາວນີ້ ຫົວໃຈກໍຢູ່ຝັ່ງໄທເບິດແລ້ວ. ລົງມາ ລົງມາ ມາເບິ່ງແມ່ນ້ຳຂອງ ມາເອີ້ນຫາຜູ້ບ່າວໄທຈັກໜ້ອຍ. ນີ້ແຫຼະ ອັນນີ້ກໍຄືທ່ານ້ຳຂອງບ້ານອີ່ຫຼ້າເນາະ. ມື້ໃດວ່າງໆ ມີເວລາ ບໍ່ໄດ້ໄປເກັບຂອງປ່າ ບໍ່ໄດ້ໄປໄຮ່ໄປນາ ກໍລົງມານັ່ງຈອບເບິ່ງຜູ້ບ່າວຝັ່ງໄທ. ນີ້ ຝັ່ງໄທເພິ່ນກໍເຮັດສວນຢາງຄືຈັ່ງບ້ານອີ່ຫຼ້າເນາະ ຄິດວ່າ. ແຕ່ວ່າບ້ານຂອງນ້ອງຂວັນເອງກະ ເວລາຊື້ຢາງ ຊື້ອີ່ຫຍັງມາປູກແບບນີ້ນະ ກໍຈະຂ້າມໄປຊື້ຢູ່ຝັ່ງໄທມາປູກນີ້ລະ. ເຫັນຄົນໄທປູກນີ້ ກໍເລີຍປູກ. ດຽວນີ້ລາຄາຢາງຢູ່ບ້ານພໍ່ລຸງນີ້ ບ້ານພີ່ໆນີ້ ລາຄາເທົ່າໃດແລ້ວ? ຢູ່ບ້ານອີ່ຫຼ້າຫາແຕ່ໄດ້ລາຄາ 27,000 ກີບ. 27,000 ກີບກໍຈະຕົກຢູ່ປະມານ 30 ກວ່າໆເນາະ 30 ບາດ ປະມານ 34 35 ບາດນີ້. ນີ້ລະ ບັນຍາກາດແຄມນ້ຳ ມານັ່ງຖ້າພໍ່ລຸງຝັ່ງໄທກ່ອນນາ. ພໍ່ລຸງຝັ່ງໄທນີ້ ຊິມີໃຈໃຫ້ຜູ້ສາວຝັ່ງລາວຢູ່ບໍ່? ຫຼືວ່າພໍ່ລຸງຝັ່ງໄທເພິ່ນມີໃຈໃຫ້ຜູ້ສາວຂະເໝນເບິດແລ້ວເດ້? ນີ້ເນາະ ອັນນີ້ກໍຄືບັນຍາກາດ ແຕ່ວ່າຊ່ວງນີ້ກໍເປັນລະດູຝົນ ກໍຈະມີຫຍ້າຮົກແດ່ ແຕ່ຖ້າເປັນລະດູແບບທີ່ບໍ່ມີຝົນຕົກກໍຈະກ້ຽງ. ດຽວເພິ່ນລົງໄປເຮັດໄຮ່ເຮັດນາ ໄປດຳໄຮ່ດຳນາ ເພິ່ນກໍຈະມາຕັດໃຫ້ມັນສະອາດເນາະ. ນີ້ ສຸມໜໍ່ໄມ້ກໍຢູ່ໃກ້ໆບ້ານອີ່ຫຼ້າ ຢາກກິນຍາມໃດກໍມາຫາເນາະ. ໂອ້ ຄົນຫາແຕ່ເກັບ. ນີ້ແຫຼະ ຂໍ້ດີຂອງສາວລາວ ຢາກກິນຫຍັງບໍ່ຕ້ອງຊື້ ດຽວຜູ້ສາວລາວຊິພາໄປຫາ ພາໄປຊອກ. ແຕ່ບໍ່ຮູ້ເດ້ວ່າພໍ່ລຸງຝັ່ງໄທນີ້ຊິໄປນຳໄດ້ບໍ່ເນາະ. ເຂົ້າປ່າ ເກັບເຫັດ ເກັບໜໍ່ໄມ້ ຫຼືວ່າໄປການກົບການອຶ່ງຍາມຝົນຕົກແບບນີ້. ນີ້ລະຄືຂໍ້ດີຂອງນ້ອງຂວັນທີ່ມາຢູ່ບ້ານເນາະ ທີ່ຢູ່ບ້ານນອກຊົນນະບົດ ຫາໄດ້ຫຼາຍກໍໄປຂາຍ ເກັບໄດ້ຫຼາຍກໍໄປຂາຍ. ນີ້ໆ ມາ ມາ ມາສ່ອງເບິ່ງດູ ຊິເຫັນພໍ່ລຸງຢູ່ຝັ່ງໄທຢູ່ບໍ່? ນີ້ ບ້ານນ້ອງຂວັນນີ້ກໍຈະກົງກັນຂ້າມກັບອຳເພີບຶງການ ຈັງຫວັດເນາະ ຈັງຫວັດບຶງການ ແຕ່ວ່າບໍ່ແນ່ໃຈວ່າອຳເພີຫຍັງ. ນີ້ລະ ບັນຍາກາດແຄມນ້ຳ ນັ່ງຈອບສ່ອງຜູ້ບ່າວຝັ່ງໄທມາກຣີດຢາງ ກຣີດຢາງພາລາ. ສວນຢາງເພິ່ນໃຫຍ່ໆ ທຸກຄົນ ຈັກຕົ້ນນີ້? ພໍ່ລຸງຝັ່ງໄທນີ້ ໄດ້ລາຄາຢາງນີ້ໄດ້ຈັກບາດແລ້ວ? ນີ້ ມາເບິ່ງ ມາເບິ່ງ ເພິ່ນກຣີດຢາງ. ແຕ່ວ່າຂໍ້ດີຂອງຝັ່ງໄທເນາະ ເພິ່ນຈະເກັບຢາງພາລາທຸກມື້ ເກັບເອົານ້ຳບໍ່ພີ່ໆ ໄປຂາຍ. ແຕ່ຝັ່ງບ້ານນ້ອງຂວັນນີ້ຈະແບບເດືອນລະເທື່ອ 1 ເດືອນຕໍ່ໜຶ່ງເທື່ອ ເກັບຂາຍເປັນຂີ້ຢາງ ເປັນກ້ອນໆເນາະ. ເວລາເຮົາແບບກຣີດ ກໍຈະຢອດນ້ຳກົດທຸກມື້ ທຸກມື້ ເພື່ອສະສົມ ສະສົມໃຫ້ມັນເປັນກ້ອນໃຫຍ່ໆ ແລ້ວຄ່ອຍໄປຂາຍເທື່ອດຽວ. ແຕ່ຝັ່ງໄທ ເພິ່ນເກັບເປັນນ້ຳ ນ້ອງຂວັນເຫັນນະ ແຕ່ນ້ອງຂວັນກໍບໍ່ຮູ້ວ່າແບບເປັນທຸກຈັງຫວັດ ທຸກອຳເພີບໍ່ ທີ່ແບບເຫັນໃນເຟສ ໃນຕິກຕັອກ ກໍຈະແບບເຫັນເພິ່ນເກັບເອົາເປັນນ້ຳ ກຣີດມື້ນີ້ ແລ້ວກໍໄປເກັບ ກຣີດມື້ນີ້ກໍໄປເກັບຂາຍທຸກມື້ ທຸກມື້ເນາະ. ນີ້ ມາສ່ອງເບິ່ງດູ ຊິເຫັນຢູ່ບໍ່ ຜູ້ບ່າວສວນຢາງ ຜູ້ບ່າວສວນຢາງພາລາ. ນີ້ ນີ້ລະ ຢູ່ໃກ້ໆກັນ ຂ້າມມາຫາອີ່ຫຼ້າແດ່ບໍ່ໄດ້ບໍ່? ນີ້ໄດ້ຍິນບໍ່ ສຽງເຮືອຫາງຍາວເນາະ ຫຼືວ່າບ້ານນ້ອງຂວັນກໍຈະເອີ້ນວ່າສຽງເຮືອຈັກ. ເພິ່ນຈະຂ້າມໄປຝັ່ງນັ້ນບໍ່? ນີ້ ນີ້ໆໆ ອັນນີ້ກໍຄືເຮືອຫາງຍາວຂອງບ້ານນ້ອງຂວັນ. ເພິ່ນໜ້າຈະໄປໄຮ່ໄປສວນເນາະ. ເອົາຜູ້ບ່າວໄທມາຝາກແດ່ເດີພໍ່ລຸງ. ນີ້ໆ ເຫັນບໍ່ ພໍ່ລຸງເພິ່ນຂ້າມໄປເຮັດນາຢູ່ຝັ່ງນັ້ນຫຼືເປົ່າເນາະ. ເອົາຜູ້ບ່າວໄທມາຝາກນ້ອງຂວັນແດ່ເດີ ຈັກຄົນສອງຄົນ ໄດ້ຢູ່ບໍ່? ຜູ້ບ່າວໄທມັກຜູ້ສາວລາວຢູ່ບໍ່? ຖ້າມັກກໍຟ້າວມາຈີບ. ສາວລາວນັ່ງຖ້າຢູ່ແຄມນ້ຳຂອງນີ້ແຫຼະ.